ພິ່ນຊິລົງແນວໃດບາດນີ້ ລໍລຸ້ນເບິ່ງ ນ້ອງເພິ່ນຊິລົງແບບໃດບາດນີ້ເນາະ. ນີ້ໃດ ຫຍັງບາດນີ້? ໝໍນ້ອຍນີ້ກໍເກັ່ງພໍລາວເນາະ ແບກໄມ້ບັກໃຫຍ່ໄດ້ເສີຍ. ແບກອັນນີ້ ບໍ່ກາດສັງກະສີເດີ ກາດຢູ່ລຸ່ມ. ແລ້ວ ເພິ່ນຢ້ານສ່ຽວເພິ່ນລົງມາບໍ່ໄດ້. ເອົາລົງລຸ່ມໄດ້ເນາະ ເອົາແລງໝ່ອງຄານລຸ່ມ ໃສ່ໝ່ອງຄານລຸ່ມໂລດ. ຖອຍອີກໜ້ອຍໜຶ່ງ ຖອຍ ເອົາເນາະ ແທງເລີຍ ຫາວິທີລົງມາເຮົາ ລະວັງເດ້ ເອົາຄັກແນ່ເດ້ ມາເຢະລວງນີ້ແຫຼະ ເຮັດ ໂອ້ ເຕັ້ນມັນຈັ່ງມ່ວນ. ເງິນໄວ້ແຕ່ງເມຍໃຫ້ລູກເບິດແຫຼະເນາະ. ໂອ້ຍ ພີ່ນ້ອງເອີຍ ເຈົ້າບ່າວເຈົ້າສາວ ຜູ້ໃດເຈົ້າສາວຄົນໃດ? ໂອ້ ຄົນນີ້ບໍ່? ລູກມັນໃຫຍ່ແລ້ວ. ໂອ້ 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 ໂອ້. ອາກາດລົມໜາວແລ້ວ ພີ່ນ້ອງ ໃກ້ປີໃໝ່ແລ້ວ. ນີ້ກໍວັນທີ 23 24 ບໍ່ ທີ່ນີ້ເນາະ ສິ້ນເດືອນນີ້ກໍແມ່ນຊາດວັນທີ 2 ທັນວາ. ເນາະ ຕັດພາບບັນຍາກາດຢູ່ນີ້ຄືເກົ່າ ບາດທີນີ້ພີ່ນ້ອງເອີຍເນາະ. ບັນຍາກາດຄ່ອຍຄ່ຳຍາມແລງ 4 ໂມງ 5 ໂມງແລງແລ້ວພີ່ນ້ອງເອີຍ ຕອນນີ້ເນາະ. ຄ່ຳໄວຍາມນີ້ພີ່ນ້ອງເອີຍເນາະ ຮ້ອນ ຄ່ຳຊ້າ ໜາວຄ່ຳໄວ ວ່າຊັ້ນຊະພີ່ນ້ອງເອີຍເນາະ. ໂຕຢຽບໃຫ້ຖືກໄມ້ເສັ້ນມັນເດີ ຢຽບບໍ່ຖືກໄມ້ເສັ້ນນະແມ່ນຊອດປຸຕາລາງເດ້. ເອົາ ທັກທາຍສະບາຍດີກັນອີກຮອບໜຶ່ງນະ ທັກທາຍສະບາຍດີ ບັນຍາກາດຕອນແລງໆ ເພິ່ນກຳລັງຊິມຸງສັງກະສີແຜ່ນສຸດທ້າຍເນາະ. ແໜ້ນໜາງົດງາມພີ່ນ້ອງເອີຍ ກະຕູບນ້ອຍຄອຍຮັກເຮົາເນາະ. ເອົາຕົວນັ້ນເຂົ້າໄປໄດ້ລະ ບໍ່ໃຫ້ມັນເງື້ອງ ສອດ ແມ່ນນັ້ນກໍສອດລັດກ່ອນ ລັດປີ້ນເອົາ ປີ້ນແລ້ວ ບໍ່ ປີ້ນ ບໍ່ ອັນປີ້ນຂ້າງນັ້ນມາພີ້ ປີ້ນອີກຂ້າງໜຶ່ງ ປີ້ນອັນນັ້ນສັງກະສີໂຕເອົາຂຶ້ນກີ້ນີ້ ປີ້ນສັງກະສີລະ ບໍ່ໄດ້ ບໍ່ຖືກຄືເກົ່າ. ປີ້ນແລ້ວເນາະ ປີ້ນແລ້ວພິກ ປີ້ນເບິ່ງໃໝ່ຢູ່ ແມ່ນ ນີ້ ອັນນີ້ ເອົາຂຶ້ນເທິງເບິດເລີຍ ເອົາຂຶ້ນ ເອົາຂຶ້ນເທິງເບິດ. ມີແຕ່ແບບນີ້ແຫຼະເຂົ້າກັນ. ໄດ້ແລ້ວຮະ ເບິ່ງເດີ ເບິ່ງສົ້ນເບິ່ງຫຍັງມັນກໍຈັ່ງຕອບເດີ. ສົ້ນເບິ່ງຮອຍເບິ່ງຫຍັງມັນຮຽບຮ້ອຍກ່ອນ ຖືກແລ້ວໄປນະ. ແກງເບິ່ງ ໄດ້ພຽງກັນແລ້ວບໍ່? ເອົາພຽງແລ້ວ ພຽງແລ້ວ ພຽງແລ້ວ. ໄດ້ຢູ່ບໍ່? ໂອ້ ລົມແທ້ນີ້ເນາະ. ຮຶບ ດູເອົາ ເປັນມຸມປະມານຊ່ຳນີ້ແຫຼະພີ່ນ້ອງ. ເພິ່ນຊິລົງແນວໃດບາດນີ້ ລໍລຸ້ນເບິ່ງ ນ້ອງເພິ່ນຊິລົງແບບໃດບາດນີ້ເນາະ. ມັນບໍ່ມີທາງລົງແລ້ວບາດນີ້ພີ່ນ້ອງເອີຍ ລົງເຮົາໂລດ. ໂອ້ ເຮີ້ຍ ໂອ້ ເພິ່ນຊິເຮັດອີ່ຫຍັງບໍ່ ເຮັດຫຍັງໂຕນີ້ ເຮັດຂົວໄຕ້ບໍ່ນີ້? ນີ້ໃດ ຫຍັງບາດນີ້? ໂອ້ ເປັນມົງກາດອັນ ໃຫ້ນ້ອງເຈືອງເພິ່ນລົງບໍ່? ໝໍນ້ອຍນີ້ກໍເກັ່ງພໍລາວເນາະ ແບກໄມ້ບັກໃຫຍ່ໄດ້ເສີຍ. ແບກອັນນີ້ ບໍ່ກາດສັງກະສີເດີ ກາດຢູ່ລຸ່ມ. ແລ້ວ ເພິ່ນຢ້ານສ່ຽວເພິ່ນລົງມາບໍ່ໄດ້. ເອົາລົງລຸ່ມໄດ້ເນາະ. ເອົາແรงໝ່ອງຄານລຸ່ມ. ໃສ່ໝ່ອງຄານລຸ່ມໂລດ. ຖອຍອີກໜ້ອຍໜຶ່ງ ຖອຍ ປຶບ ເອີ ໄປນັ້ນແຫຼະ ເອົາຂຶ້ນອີກ ປຶບ. ໃຊ້ເປັນຫຍັງ? ສ່ຽວເປັນຄົນຍຸ ຜູ້ນັ້ນບັດຢ້ານນະທາງນັ້ນ. ດຽວຄຶ່ງຖ້າລາວບາດນີ້. ໂອ້ ລາວຢ້ານ ລາວຢຽບ ຢ້ານພະດິກເດ້ຂ້ອຍ. ດຽວໃຫ້ທາງນ້ອງເພິ່ນໄລ່ມາກ່ອນ. ບັງໄດເນາະ. ທຳໄວ້ຢ່າງລື່ນລົມ. ນີ້ເດັກນ້ອຍມາໃກ້ໄດ໋. ສຸດທ້າຍ ທ້າຍສຸດຂອງນີ້ເນາະ. ແລະໜ້າດິນໜ້າທາງນີ້ ເປັນທຳມະຊາດສະອາດ. ຂຸດສະເຂົ້າໃຫ້ມັນສູງຕາລ່າງເນາະ ຢ້ານນ້ຳອັ່ງ. ແລ້ວນີ້ ເມື່ອຍຢູ່ບໍ່? ເມື່ອຍຢູ່ບໍ່? ໂດຍ ສະບາຍດີ ສະບາຍດີ. ໂອ້ຍເນາະ ເມື່ອຍເດ້ ຢູ່ໆ ເມື່ອຍເດ້ ເຮັດຫຍັງກະເນາະ. ເມື່ອຍແລ້ວ ມັນ ແລ້ວໄດ້ມື້ອື່ນຈ້ະ. ຫຳ ຫຳ ອອກກ່ອນ ຫຳ ຢ້ານໄມ້ອັນນີ້ຫຼຸດລົງໃສ່ນີ້. ພາກັນອອກເມືອລູກໄປ ພາກັນອອກເມືອ. ນີ້ໆ ຢ້ານໄມ້ອັນນ້ອງສອນເພິ່ນເອົາຂຶ້ນ. ພາເຂົ້າມາ ເຂົາຊິມຕອນຢູ່ນີ້ ຕອນໜ້າເຕີນ ໜ້າໃຈຊາຍຍັງງ່າຍເຫຼືອເກີນ. ບອກເພິ່ນເມືອແດ່ຕອນ ເພິ່ນເຕັດກໍບອກເພິ່ນ. ລະວັງໄດ໋. ຖືວ່າມີອັນໃດເລີຍ ຕົງ ບໍ່ໄດ້ວິດ ບໍ່ໄດ້ວຽກ. ຄັກແລ້ວບາດນີ້ ຫວານ ມັນມາແຕ່ຕະບົນເຊກນີ້ກໍເປະເລີຍຢູ່ໃນດອກ ເຊກຫຼືມີອັນນັ້ນລວດຂ້າງ. ນີ້ແຕ່ໃນກໍເປະເລີຍ ມາແຕ່ຕະບົນ ນີ້ມັນໄມ້. ແລ້ວບັດນີ້ ໂອເຄເນາະ ເອົາ ມາ. ຢາກອ້າໆໜ້ອຍໜຶ່ງເນາະ ຢູ່ຫັ້ນເນາະ. ເຮັດໃໝ່ອີກເດີ ອັນຫັ້ນ. ຄ່ອຍລົງມາຕໍ່ເອົາບໍ່? ມາຕໍ່ເອົາໂຕອັນ ໄປຕໍ່ເອົາເນາະ. ແທງເລີຍ ຫາວິທີລົງມາເຮົາ. ລະວັງໄດ໋ ເອົາຄັກແນ່ເດ້. ມາເຢະລວງນີ້ແຫຼະ. ເຮັດ ລະວັງເດີ ລະວັງເດີ. ເຕັ້ນ ເຕັ້ນຈຸດປານນີ້ ໂຢ ມາຕຣອລຈີນານາຍເລີຍ. ຈັກເວົ້າຫຍັງພີ່ນ້ອງເອີຍ. ໂອເຄ ເອົາລົງບາດນີ້ ມັນຊິ ເອົາລົງ ມັນຊິຕົກໃສ່ເດັກນ້ອຍ. ປຶບ ໂອ້ ຊິມາພຸ້ນເລີຍບາດນີ້. ໂອ້ ເຮັດ ໃຫ້ມັນຢູ່ແບກໃນຄຸມອີກ ເຈົ້າແບກ. ເຮັດຕ້ອງໆນັ້ນມາໃຫ້ມັນເຂົ້າກັນແດ່ ອັນມັນບັ້ມ ເຮົາແນມທາງນີ້ມັນເຫັນນັ້ນພີ້ ນີ້ເດ້ ມັນຢາກອ້າໆໜ້ອຍໜຶ່ງ ມັນອ້າໜ້ອຍໜຶ່ງ ມັນອ້າ. ເຈົ້າສ່ອງເບິ່ງປ່ອງມັນຫັ້ນ ພຸ້ນ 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 ນັ້ນ. ມັນຢຽບເດ້ ມັນກໍບຶບແລ້ວນະ. ໄດ້ຢູ່ດອກ ຫັ້ນກໍໄດ້. ໄດ້ແລ້ວ. ເອົາ ເອົາ. ປັບໝາກຊູນ. ໝູ່ຫົວເຈົ້າຫັ້ນ ເຊິງຫົວເຈົ້າ ຈຸດເຫຼື້ອມມັນນະ. ມັນປຽກຢູ່ນີ້. ໄດ້ແລ້ວຄັບ ບໍ່ ສັງກະສີນີ້ຢາກຍານເນາະ. ມັນອ່ອນ. ມັນອ່ອນ ມັນຍານໆ ມັນຄ້າຍໆ ຄືແບບມັນຄືເຊືອກຄືຫຍັງນີ້ນະ. ຈີກໄປຄືເຈ້ຍນີ້ນະ. ເວລາປະມານຈັກ 2-3 ປີ 4 ປີກໍໄປ ເປື່ອຍໄດ້ເດ້ນີ້ເນາະ. ມັນບໍ່ຄືເຫຼັກຕະກີ້ເນາະ ຄາວຕະກີ້ນີ້ສັງກະສີນີ້ ໂອ້ໂຫ. ລົມພັດນີ້ກໍແມ່ນເປື່ອຍໄປເລີຍ. ໄປ ເຮົາເກັບອຸປະກອນບໍ່? ແລະເກັບໄມ້ເກັບຕອກເນາະ. ເກັບໄມ້ເກັບຕອກລຽງໄວ້ກ່ອນບັດນີ້. ເອົາເຂົ້າໄວ້ຕາລ່າງມັນ. ໄວ້ ເອົາໄວ້ຢູ່ເທິງນີ້ເລີຍ ຢ້ານເດັກນ້ອຍອັນວ່າເກັບເມືອຫຼິ້ນເດ້. ພວກເສດໄມ້ເສດຫຍັງເກັບຂຶ້ນໄປເທິງກ່ອນ ແນວໃສ່ ໃນແປ້ນເຮົານີ້ນະ ນີ້ເອົາຂຶ້ນມາໄວ້ເທິງໂລດລະ. ແບກ ເພິ່ນແບກໄປກາງຄືນກາງຄ່ຳນັ້ນແລ້ວແຫຼະ. ອ່ະ ພີ່ນ້ອງເນາະ ເສັດສິ້ນມື້ນີ້ ມີແຕ່ມື້ຕໍ່ໄປໃສ່ຜ້າກະຈາດເນາະ. ກະຈາດກໍແມ່ນນອນເທົ່ານັ້ນແຫຼະບາດ ນອນໄດ້ແລ້ວ. ເບິ່ງ ຂຶ້ນມາກ່ອນເດີ ຂຶ້ນມາເບິ່ງກ່ອນ ທົດສອບເບິ່ງກ່ອນ. ເຮັດ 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 ໂອ້ ແໜ້ນເນາະ ແໜ້ນ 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 ແໜ້ນ. ຄັກ ຄັກ ຄັກ. ໂອ້ ຄັກເດີ ແໜ້ນຫຼາຍ ງາມອ່ອງຕອງ. ຮຽບຮ້ອຍ. ອັນນີ້ນ້ອງສອນວ່າຊິອອກແຜນການແນວໃດກໍນ້ອງ ອັນນີ້ ເຮັດປະໂລ່ງໆໄປຊີ້ເລີຍບໍ່ ຫຼືວ່າຍັງຊິເຮັດອັນນັ້ນອີກ? ເອີ ຊິເຮັດແບບໃດ? ແບບນີ້ນະ. ໂອ້ ສະບາຍດີ. ຢ້ານນ້ອງພະລັກເພິ່ນຄິດວ່າອັນນັ້ນຍ່າງກາຍມາເລີຍນະເນາະ. ຂ້າກໍເອົາຕອກມາຕົວນີ້ອີກສອງ ແມ່ນໆ ນີ້ສະບາຍ ຜົມລາວ ພໍໄດ້ນັ່ງ. ຕົວນີ້ຕ້ອງຫາແນວຄອບແລ້ວຕົວນີ້ກໍມອງ ເນາະ ເພາະຢ້ານມັນ ເວລາເຮົາຍ່າງແລ້ວມັນຄືຊິ ເອົາປ່ອຍ ເລີຍມາເລີຍເນາະ. ຄອບແລ້ວນີ້ ເຈົ້າຕ້ອງຫາວິທີແກ້ເດີຕົວນີ້ເດີ. ຫາໄມ້ພະນັກເຮັດເດີ. ຫາໄມ້ພະນັກ ຫາລູກຕິ່ງມາໄດ້ນີ້. ເອົາລູກຕິ່ງມາໃສ່ໄດ້ນີ້. ຕອກນີ້ ຕອກຂຶ້ນມາປະມານນີ້ ໂຄ້ງໄປພຸ້ນເນາະ ໂຄ້ງໄປພີ້ ຈັບໃສ່ເສົາຫັ້ນ ສະບາຍ. ແມ່ນ ອອດ ອອດ ເມື່ອຍໆເດ້ ເບິ່ງເຂົາເຮັດເຮືອນນີ້ນະ. ເກັບເອົາອັນເຫຼັກຕະປູຫຼາຍຊ້ຳ ມັນຕົກລົງ. ດີທໍ່ໄດ້ອັນຈັກນ້ອງສອນເພິ່ນເນາະ. ນ້ອງສອນ ລົງມາພີ້ໜ້ອຍໜຶ່ງ ນ້ອງສອນ ຈັບນີ້ໃຫ້ແດ່ໜ້ອຍໜຶ່ງ. ຍ່ອງຍົກຂຶ້ນຊິ ເກັບບໍ່ລອດ ເຮັດ ເອົາລົງອີກໜ້ອຍໜຶ່ງເນາະ. ເອົາລາກຕະປູ ລົງອີກໜ້ອຍໜຶ່ງ. ມາໃສ່ກໍ ນັ້ນແຫຼະ. ໄປພຸ້ນ ພຸ້ນ ໄປນັ່ງຮັບລາງວັນບໍ່? ບໍ່ຊຽງເພິ່ນຊິມີລາງວັນ. ໄປນັ່ງເທິງພຸ້ນກ່ອນບາດນີ້. ເຊີນ ເຊີນ ຊ່າງ ເຊີນຊ່າງຂຶ້ນບັນໄດກ່ອນ. ຊ່າງຈົນ ໄປຂຶ້ນໄປນຳກັນຫັ້ນລະ ແລ້ວໝົດມື. ໄປໆ ຂຶ້ນຮັບລາງວັນໄປ. ທາງບໍ່ຊຽງເພິ່ນມີລາງວັນໃຫ້ພີ່ນ້ອງມື້ນີ້ເນາະ ລາງວັນຄົນຂະຫຍັນ. ຂຶ້ນໄປນັ່ງພັບພຽບຕະໝອບຕອບຄາ. ມັນມີສີໄມ້ລາຍມື ເພິ່ນກະມີລາງວັນໃຫ້ພີ່ນ້ອງເອີຍ. ນີ້ບໍ່ແມ່ນເວົ້າໄດ້ ເວົ້າໃນຄວາມຂະຫຍັນໄດ໋ນີ້. ຄວາມຂະຫຍັນ ແລ້ວເວົ້າໃນຄວາມຮັກແພງ ເວົ້າໃນຄວາມທີ່ຢາກຊ່ວຍເຫຼືອກັນ. ໂອ້ ງາມເດ້ ແໜ້ນໆໆເນາະ ແໜ້ນໜາ. ອະນາຄົດເຮັດຂີ້ຕະຟືນຕະໄຟ ມຸງເຮັດຢູ່ເຮັດກິນພີ່ນ້ອງເອີຍ ອະນາຄົດເນາະ. ເບິ່ງທີລະມຸມທີລະມຸມກ່ອນເນາະ. ງົດງາມເດ້ນີ້ ນີ້. ໃຫ້ຄຳແນະນຳຄືໃດ? ອ້າວ ອ້າຍເປັນຫົວໜ້າຊຽງເນາະ ອ້າຍບໍ່ໄດ້ແນະນຳ ມັນບໍ່ໄດ້ເປັນນະເນາະ. ໂອ້ ຈັບມື ຈັບມືມາ. ເຈົ້າເນາະ ຄັກພີ່ນ້ອງເອີຍ. ໃຫ້ຫຼັງຄາມັນຊຽວໆໄປກັນ ຕາມທີ່ອ້າຍບອກຫັ້ນແຫຼະ ຕາມຄຳສັ່ງ. ໂດຍ ຕາມທີ່ ບໍ່ ມັນງານມັນອອກມາໄດ້ຊັ້ນນີ້ໜຶ່ງ. ອ່ະເນາະ ກະໂອເຄ ມື້ນີ້ກະເບິ່ງຊົມພໍສ່ຳນີ້ກ່ອນພີ່ນ້ອງເນາະ. ມີແຕ່ວ່າມື້ອື່ນຈັ່ງມາດຳເນີນການຕໍ່ ຫຼືວ່າຊິຢຸດສ່ຳນີ້ບໍ່ ຫຼືວ່າແນວໃດພີ່ນ້ອງເນາະ. ເພາະວ່າມື້ອື່ນນີ້ເພິ່ນຊິມີງານຜູກຕໍ່ເຕົ້າແຂນກັນຢູ່ນີ້ພີ່ນ້ອງເອີຍເນາະ. ງານດອງລູກຊາຍຂອງເຈົ້າຂອງທີ່ດິນນີ້ແຫຼະ ວ່າຊັ້ນຊະເນາະ. ເພິ່ນຊິແຕ່ງງານໃຫ້ລູກເນາະ ໄດ້ເງິນຈາກການຂາຍດິນໃຫ້ນ້ອງເຈືອງເພິ່ນ ແລ້ວກະຂໍເມຍໃຫ້ລູກໂລດ ລາວກໍໄດ້ພີ່ນ້ອງເອີຍເນາະ. ໂອ້ ງົວສອງໂຕເນາະ ງົວສອງໂຕ ຈັກຄ່າດົງຄ່າດອງເທົ່າໃດແລ້ວບໍ່ຮູ້ພີ່ນ້ອງເນາະ ຕອນນັ້ນເນາະ. ດຽວຈັ່ງວ່າກັນໃໝ່ເນາະ. ຜູ້ ອັນນີ້ໝ່ອງເຮັດຢູ່ເຮັດກິນເນາະ. ເບິ່ງບັນຍາກາດຊາວບ້ານເພິ່ນຕຽມ ຟືນເນາະ ຫາຟືນຊ່ອຍກັນ. ມີງານເຮືອນໃຜນີ້ ເພິ່ນຊິເອົາຟືນເດ້ພີ່ນ້ອງເອີຍ ເພິ່ນຊິເອົາຟືນ ເກັບຟືນມາແຕ່ພຸ້ນເນາະ. ໂທ້ ທາງເຂົ້າບ້ານນ້ອງເພິ່ນທາງນີ້ພີ່ນ້ອງເນາະ. ໂທ້ ເອົ້າ ຄ່ຳແລ້ວບາດນີ້ພີ່ນ້ອງເອີຍ ມີແຕ່ຂໍໂຕຫາອາບນ້ຳອາບທ່າແລ້ວນ້ອງອັນເຈືອງເນາະ. ໂດຍ ສະບາຍດີ ສະບາຍດີ. ເກັບເບິດແລ້ວບໍ່ ແນວສິ່ງຈຳເປັນໃນການເຮັດກະຕຸງກະຕູບ ບໍ່ໄດ້ລືມຫຍັງບໍ່? ຢ່າລືມເດີ. ໂດຍ ຈິບຈົກກໍເອົາເດີ. ໂດຍ ຖ້ວຍເດ້ ຖ້ວຍບ່ວງຫັ້ນ ອັນຂອງໃຜ? ໂດຍ ຂອງເຈົ້າບໍ່? ເອົາໃສ່ ຈັບອັນໃສ່ອັນນັ້ນເມືອ ໃສ່ຖົງຢາງເນາະ. ລູກເມຍຢູ່ເຮືອນບໍ່? ໂດຍ ຢູ່ເຮືອນ. ຢຸດກ່ອນມື້ນີ້ເນາະ. ໂດຍ ຄ່ຳແລ້ວຫາອາບນ້ຳ ຊິໄປອາບນ້ຳໃສບາດນີ້? ອາບນ້ຳໜອງ. ຫານ້ຳຢູ່ຫ້ວຍຢູ່ໜອງພຸ້ນເນາະ. ໂດຍ ນີ້ໄດ້ຊະພີ່ນ້ອງເອີຍ. ນ້ອງເພິ່ນນີ້ ນຳເຮືອນເຈົ້ານີ້ກໍບໍ່ໄດ້ມີບໍ່ນ້ຳປະປາ? ບໍ່ມີ. ອໍ ເຮືອນພໍ່ເຮືອນແມ່ກໍບໍ່ມີບໍ່? ບໍ່ມີ. ໂອ້ ເພິ່ນໃຊ້ໃສຊະນ້ອງ? ຕັກນຳຫ້ວຍ ບາງເທື່ອກໍແກ່ລົດໃສ່. ໂອ້ ຂໍຕັກ ຂໍຕັກນຳ ຂໍຊື້ນ້ຳນຳເພິ່ນ ຂໍນຳເພິ່ນ. ໂດຍ ພີ່ນ້ອງ ແມ່ຫຍັງ ແມ່ປະເສດຫັ້ນເດ້. ໂອ້ ໂດຍ ໂດຍ ໃກ້ນ້ອງ ໃກ້ເຮືອນເອື້ອຍແຊ. ຂຶ້ນໄປຂໍນຳເພິ່ນເນາະ. ໂດຍ ເອົາ ເຮັດຈັ່ງໃດຊັ້ນພີ່ນ້ອງເອີຍເນາະ ອົດອອມເອົາເດີນ້ອງເດີ. ໂດຍ ເນາະ ເຮັດຈັ່ງໃດ ເອົາເຮືອນເອົາຊານສາກ່ອນ ເລື່ອງນ້ຳເລື່ອງໃນຈັ່ງວ່າກັນ ເອົາຕົວນັ້ນເນາະ. ໂດຍ ໃຊ້ນີ້ແຫຼະ ນ້ອງສອນມີນ້ຳແທ້ໆ ກໍຍັງໃຊ້ນ້ຳຫ້ວຍຄືເກົ່າ. ໂດຍ ເນາະ ສອງທິດແລ້ວພີ່ນ້ອງເອີຍ. ເບິ່ງລາວແລ່ເຂົ້າແລ່ເຂົ້າເນາະ. ໂດຍ ໜ້າແລ່ກະຕວດກະຕວດເຂົ້າ ເພາະວ່າບໍ່ໄດ້ອາບນ້ຳ ສາມມື້ອາບເທື່ອໜຶ່ງ. ໂດຍ ນ້ອງສອນກໍໄດ້ ແມ່ນບໍ່? ບໍ່ໄຫວດອກແນວນັ້ນ. ອາບນ້ຳເຖິງຊິຂີ້ຮ້າຍກໍອາບນ້ຳແດ່ ເນາະ. ບໍ່ໃຫ້ນັ້ນໂຕມັນເໝັນ. ເຖິງເຮົາຊິຂີ້ຮ້າຍກໍໃຫ້ມັນຫອມເນາະ ໃຫ້ສະອາດໃນກາຍເນາະ. ໂດຍ ດຳ ມັນຈຶ່ງສະບາຍ ເວລາເຮົານອນລະມ່ວນເດ້ ມັນສະອາດເດ້. ຖ້າເຮົາໄດ້ອາບນ້ຳຈັກຊ່າງ ຄັນ ຄັນວ່າເນາະ ກາງຄືນ ກັບມັນກໍຢາກໜາວໄດ໋ ຄັນວ່າເຮົາບໍ່ອາບນ້ຳ. ອີ່ຫຼີ ຖືກ ແຕ່ວ່າມັນມີຂີ້ດິນນີ້ຫຍັງ ຂີ້ຝຸ່ນນີ້ ເວລາຕັດຕອກຕັດໄມ້ນີ້ ມັນຕິດອັນນັ້ນຕິດນີ້. ໂອ້ຍ ນອນຍາກ ຍາກ ຄັນ ເນາະ ແຕ່ທັງຂີ້ດິນມາພ້ອມຕິດ. ໂອ້ ເພິ່ນວ່າອີກຈັກມື້ນະຊິມານ້ຳນະ? ຈັກແຫຼະ ເຂົາເວົ້າຢູ່ອາທິດໜຶ່ງ ຈັກ ໂອ້ຍເນາະ ລຳບາກແລ້ວຕິພີ່ນ້ອງເອີຍ. ອັນຍັງຊື້ໄດຊື້ຫຍັງ ຄືເຮືອນເຈົ້າຂອງດິນນີ້ຄັກຢູ່ລາວເນາະ ເພາະວ່າລາວເຈາະອັນນ້ຳບາດານພີ່ນ້ອງເອີຍ. ແພງແລ້ວ ໂອ້ ແຕ່ກີ້ຫັ້ນລາວເຈາະຍັງແຕ່ເງິນ 7 ລ້ານ ແຕ່ກີ້ 7 ລ້ານ ວ່າລົດໄດ້ລົດຮອນດ້າລາເມີຍແລ້ວ. ດຽວນີ້ລົດ 7 ລ້ານບໍ່ໄດ້ 19 18 19 20 ດຽວນີ້ພີ່ນ້ອງເອີຍ. ການເຈາະນ້ຳນີ້ເນາະ ລາວເຈາະແຕ່ເງິນຍັງບໍ່ໄດ້ຂຶ້ນພຸ້ນ 7 ລ້ານ 6 ລ້ານ 5 ລາວເຈາະ ທັງໄດແດ່ເລີຍກໍຕື່ມ. ໂອ້ ເຮັດຈັ່ງໃດບາດນີ້ ມີແຕ່ຄົນຍ້ອງວ່າໂຕມີສີມື ອະນາຄົດນີ້ເປັນຫົວໜ້າຊ່າງໄດ໋ແບບນີ້ເພິ່ນວ່າເນາະ. ບໍ່ດອກ. ຮະ? ບໍ່ດອກ ບໍ່ໄດ້ເປັນຫົວໜ້າຊ່າງ. ກໍເບິ່ງ ຄ່ອຍເກັບກຳເອົານຳຊົງນຳຊ່າງເພິ່ນແດ່ເນາະ. ໂດຍ ພໍໄດ້ຊ່ອຍ ພໍໄດ້ມີ ເບິ່ງ ອາຊີບ ກໍເຮັດຕາມລາວເບິ່ງ ເຮັດຕາມລາວເຮັດນັ້ນ. ແມ່ນ ເຫັນເຮົາໄປເຮັດວຽກນຳຊ່າງ ເບິ່ງລາວເຮັດນັ້ນແນວນີ້. ເພາະວ່າ FC ກໍ ໂອ້ ຍ້ອງມາ ໂອ້ ອອກມາງາມອີ່ຫຼີວ່າຊັ້ນ ເຮັດອ່ອງຕ້ອງຢູ່ເນາະ. ເປັນຊ່າງໄດ້ເລີຍວ່າຊັ້ນພີ່ນ້ອງເອີຍເນາະ. ກະເອົາເນາະ ກະນີ້ແຫຼະເນາະ ຫຼາຍຄົນຫຼາຍອີ່ຫຍັງກະຄອຍຕິຄອຍບອກກັນນີ້ແຫຼະພີ່ນ້ອງເອີຍ. ທາງພວກເຮົາກະໄດ້ແຕ່ ໂດຍ ບອກຊື່ໆເນາະ ມີແຕ່ນ້ອງເພິ່ນລົງສີມືເບິດເລີຍລອບນີ້. ໂດຍ ກະຖືວ່າງາມ ຜ່ານ ຜ່ານເນາະ. ໂດຍ ຜ່ານ ຂອບມຸກຂອບໃຈນ້ອງຫຼາຍໆ ໂດຍ ພີ່ນ້ອງເອີຍ ຊົດຊ່ວຍເນາະ. ໂດຍ ໄດ້ລາງວັນແລ້ວວ່າກີ້ນີ້? ໄດ້ລາງວັນ. ໂອ້ ພໍໄດ້ຊື້ນ້ຳຊື້ໃນ ຊື້ນ້ຳໝອກນ້ຳມັນ ຊື້ດິນຊື້ຫຍັງ ພໍໄດ້ໄປແກ່ນ້ຳເນາະມາໃຊ້. ໂດຍ ຫົດ ຢ່າລືມຫົດເດ້ ໝາກແຕງເຮົາເດີ. ໂດຍ ບໍ່ອອກເດ້ເດີ. ໂດຍ ຂອບໃຈຫຼາຍໆ. ໝາກແຕງບໍ່ມີມັນບໍ່ອອກເດ້ເນາະ. ໂດຍ ໄປຊັ້ນ ບໍ່ຫຼາຍແລ້ວ ຫາ ໂດຍ ພາກັນເມືອຫາອາບນ້ຳອາບທ່າໄປ. ໂດຍ ສະບາຍດີເດີ. ໂດຍ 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 ໄປ ທາງອ້າຍກໍຊິຫາເມືອອາບນ້ຳອາບທ່າຄືກັນແຫຼະພີ່ນ້ອງເອີຍ. ນີ້ມັນ ໂດຍ ບໍ່ໄຫວເດ້ນີ້ເນາະ. ໂດຍ ໂອ້ ທາງນ້ອງເຈືອງເພິ່ນກໍ ໂອ້ ພີ່ນ້ອງເອີຍເນາະ. ໃສບໍ່ລົດອັນນີ້ເຮັດໄດ້ບໍ່ນີ້ ບໍ່ໄລຍັງບໍ່ມາ. ຫາຂອງແດ່ເບິ່ງ. ດຽວໄລ່ລາວຈອດໄວ້ນີ້ແລ້ວ ແລ້ວລາວມາເອົາ. ເອີ ມັນ ລາວເອົາກຸນແຈໄປນຳເດ້ເນາະ. ຊັ້ນຂ້ອຍຊິຂີ່ເມືອຫ້ອງກໍໄດ້ບໍ່ ສຽງໂຕນີ້. ນີ້ບໍ່? ແມ່ນ. ເອີ ດຽວຂ້ອຍຂີ່ເມືອພຸ້ນລະ ກິນເຂົ້າຢູ່ຮ້ານເອື້ອຍເພິ່ນພຸ້ນແຫຼະເນາະ. ພໍ້ກັນຢູ່ພຸ້ນກໍໄດ້. ໄປ ນ້ອງອັນເຈືອງ ລາກ່ອນ ສະບາຍດີ. ເອີຍເນາະ ໄປພີ່ນ້ອງເອີຍເນາະ ກະນີ້ແຫຼະ ມື້ອື່ນກະທັງຊິມີຫຍັງແດ່ລະ ມື້ອື່ນນີ້ສຽງຕູ້ສຽງກອງແລ້ວຢູ່ນີ້ ຈັກຊິຖ່າຍທຳໄດ້ຫຼືບໍ່ເນາະ ກະລອງເບິ່ງພີ່ນ້ອງເອີຍ. ຜູ້ເພິ່ນກຳລັງອັນວ່າພາກັນໝ່າເຂົ້າໝ່ານ້ຳໄວ້ຢູ່ພີ່ນ້ອງທາງນີ້. ໂອ້ ໂອ້ຍ ເບິ່ງ ຂ້ອຍຊິແວະເບິ່ງນີ້ກ່ອນເຖົ້າ ອັນ ບໍ່ເສຍ ເບິ່ງ ຂ້ອຍຊິແວະເບິ່ງອັນແມ່ຄົວເພິ່ນກ່ອນ. ປາໂທ້ ໂອ້ ກຳລັງໜຶ້ງເຂົ້າຢູ່ ກຳລັງອັນ ກຳລັງໝ່າເຂົ້າເນາະ ເຂົ້າໝ່ານ້ຳ. ໂອ້ຍ ມ່ວນແລ້ວ. ໂອ້ ມື້ອື່ນມີຕູ້ບໍ່? ມີຕູ້ບໍ່? ມີຕູ້ບໍ່? ມື້ອື່ນມີບໍ່? ມີຕູ້ເລີຍ ໜ່ວຍໜຶ່ງຄື ເອີ ຢ່າວ່າເອົາຕູ້ໃຫຍ່ໆມາເຕັ້ນ ມັນຈັ່ງມ່ວນ. ເງິນໄວ້ແຕ່ງເງິນ ແຕ່ງເມຍໃຫ້ລູກເບິດແຫຼະເນາະ. ໂອ້ຍ ພີ່ນ້ອງເອີຍ ເຈົ້າບ່າວເຈົ້າສາວ. ເອີ ຜູ້ໃດເຈົ້າສາວ ຄົນໃດ? ໂອ້ ຄົນນີ້ບໍ່? ເອີ ລູກມັນໃຫຍ່ແລ້ວ. ເອີ ລູກຈົນໃຫຍ່ຫາກະແຕ່ງເນາະ. ເວົ້າຫຍອກເດີເນາະ. ເອີ ເວົ້ານົວຫົວມ່ວນ. ມື້ອື່ນຊິມາເບິ່ງນຳເດີ ຊິມາເຕັ້ນນຳມື້ອື່ນ. ໄປ ນ້ອງສອນໄປ. ອໍ ຂຶ້ນລົດ. ໂອ້ຍ ມັນໜັກເດ້. ບໍ່ ບໍ່ໄດ້ໜັກ. ໂອ້ຍເນາະ. ເອົາ ໄປຊັ້ນ. ອຶບ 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 ໂຍ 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 ໂຍ. ເຮັດ ອຶບ ອຶບ ໂອ້ຍ ໂພດໂພ ພໍ່ໜຸ່ມຄົນນີ້. ອຶບ ໂທ້ ເອົາ ເກັບໄວ້ບາດນີ້ ເຄື່ອງທຳມາຫາກິນ. ເອົາ ເອົາ ເຂົ້າ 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 ໂອ້ຍ ໂອ້ ຄ່ອຍ ໂທ້ ໂທ້ ເນາະ ຫ້ອງນ້ຳກໍຈະເຂົ້າຫ້ອງນ້ຳກໍບໍ່ໄດ້ເຂົ້າບາດນີ້ພີ່ນ້ອງເອີຍ ນ້ຳບໍ່ມີ. ໂອ້ຍ ເຮັດຈັ່ງໃດເນາະ ນ້ອງສອນເອີຍ. ນີ້ແຫຼະເພິ່ນວ່າດີຢ່າງເສຍຢ່າງເນາະ ໄດ້ນ້ຳປະປາໃຊ້ ເພາະວ່າເປັນແນວນີ້ພີ່ນ້ອງເອີຍ. ເຮັດຈັ່ງໃດລະບາດນີ້ ເອົ້າ ເນາະ ກະຕິດຕາມເບິ່ງອີກແລ້ວກັນພີ່ນ້ອງເນາະ ຄລິບໜ້າ. ຄລິບນີ້ທັກທາຍສະບາຍດີພໍ່ແມ່ພີ່ນ້ອງ ໝູ່ຄູ່ເບິດສູ່ຜູ້ສູ່ຄົນເນາະ ສ່ຳນີ້ກ່ອນເດີ. ໄປແລ້ວພີ່ນ້ອງເອີຍ. ໂອ້ ເພິ່ນມາຫຍັງເນາະນັ້ນເນາະ.